ມື້ນີ້ ກຳມະການເມືອງສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຈຳປາສັກກໍໃຫ້ກຽດເຂົ້າຮ່ວມ. ເອີ ດີເນາະ. ທ່ານ ຄຳເຜີຍ ບຸດດາວຽງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງເຊກອງ ກໍໃຫ້ກຽດເຂົ້າຮ່ວມ. ທ່ານ ນາມ ວິຍະເກດ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງອັດຕະປື ກໍໃຫ້ກຽດເຂົ້າຮ່ວມ. ທ່ານ ຈັນຖະໜອມ ພົມມະນີ ປະທານ CSC Complex Center ກໍໃຫ້ກຽດເຂົ້າຮ່ວມ. ພ້ອມດ້ວຍຄະນະຜູ້ບໍລິຫານ, ພະນັກງານ CSC Complex Center, ບັນດາທ່ານແຂກທີ່ມີກຽດ ແລະກໍສື່ມວນຊົນກໍໃຫ້ກຽດເຂົ້າຮ່ວມ. ແລະກ່ອນທີ່ຈະກ້າວກັນເຂົ້າສູ່ພິທີຢ່າງເປັນທາງການນັ້ນ, ໃນຕອນນີ້ເນາະ ພວກເຮົາມີໜຶ່ງຜົນງານເພງເນາະ, ເຊິ່ງກໍຖືໄດ້ວ່າເປັນຜົນງານເພງຈາກ CSC ໃຫ້ກັບທຸກທ່ານໄດ້ຕິດຕາມຮັບຟັງກັນ ຫຼັງຈາກທີ່ວ່າໄດ້ຜ່ານການນຳສະເໜີກັນໄປແລ້ວ. ແລະຜົນງານເພງນີ້ເນາະ ເປັນຜົນງານເພງປະຈຳຂອງ CSC Complex Center ເຊິ່ງຈະເປັນແນວໃດນັ້ນ ຂໍສຽງຕົບມືຕ້ອນຮັບກັນກັບຜົນງານເພງຂອງເຮົາ. ສະບາຍດີ. ບໍລິສັດ CSC ມີແຕ່ຂອງດີໆທີ່ທັນສະໄໝ ເປັນສູນການຄ້າທີ່ໃຫຍ່ກວ່າໃຜໃນແຂວງພາກໃຕ້ ຢູ່ທີ່ເມືອງປາກເຊ ມີສິນຄ້າຫຼາຍກວ່າແສນລາຍການ CSC ບໍລິການໃຫ້ທ່ານເລືອກຊື້ຕາມສະບາຍ ເຄື່ອງນອນ ຜ້າຫົ່ມ ເຄື່ອງໃຊ້ໄຟຟ້າ ສະຫວ່າງສະໄຫວ ເຄື່ອງຄົວຫ້ອງນ້ຳ ສິນຄ້າຕົກແຕ່ງພາຍໃນ ປະຕູ ຫ້ອງຮຽນ ເຫຼັກໄມ້ ກະເບື້ອງ ແລະ ສີທາບ້ານກໍມີ ແລະ ຖ້າຢາກສ້າງບ້ານ ແຕ່ຄິດບໍ່ອອກ ຂໍພຽງໃຫ້ບອກ ບໍລິສັດ CSC ພວກເຮົາຍິນດີ ຈະຮັບໃຊ້ໃຫ້ທ່ານພໍໃຈ ບໍລິການເຕັມທີ່ CSC ກ້າວລ້ຳທັນສະໄໝ ທີ່ກ້າວໄປສູ່ AEC ພວກເຮົາມີທຸກສິ່ງ ພວກເຮົາລວມທຸກຢ່າງຢູ່ບ່ອນນີ້ ທຸກສິນຄ້າໄດ້ມາດຕະຖານ ບໍລິການທັນທີ ໂຮງງານຄົນຮັບຖືດີ ເຊີນແວະເຂົ້າມາທາງນີ້ ບໍລິສັດ CSC ຍິນດີຕ້ອນຮັບ. ຂອບໃຈຫຼາຍ. ເຈົ້າ ແລະ ທີ່ຜ່ານໄປນັ້ນກໍຄືເພງປະຈຳຂອງ CSC Complex Center ເຊິ່ງຮ້ອງໂດຍ ຕ່າຍ ຂຸນຄຳ ສິນລະປິນຈາກຄ້າຍ Indie Record ຂໍສຽງຕົບມືດັງໆອີກຄັ້ງໜຶ່ງ. ອີກເທື່ອໜຶ່ງ ບັນດາທ່ານແຂກທີ່ມີກຽດ ທ່ານຍິງ ແລະ ທ່ານຊາຍ, ກ່ອນທີ່ຈະກ້າວກັນເຂົ້າສູ່ການເປີດພິທີຢ່າງເປັນທາງການ, ໃນຕອນນີ້ພວກເຮົາມີລາຍການສະແດງພິເສດເນາະ, ເຊິ່ງເປັນຊຸດການສະແດງ Grand Opening CSC Complex Center ໃຫ້ກັບບັນດາທ່ານ ເພື່ອເປັນການຕ້ອນຮັບບັນດາທ່ານແຂກທີ່ມີກຽດທີ່ເຂົ້າມາຮ່ວມງານໃນມື້ນີ້. ເຊິ່ງການສະແດງຈະເປັນຈັ່ງໃດນັ້ນ, ຂໍສຽງຕົບມືຕ້ອນຮັບກັນກັບຊຸດການສະແດງ Grand Opening CSC Complex Center. ເມືອງປາກເຊ ແຂວງຈຳປາສັກ ເປັນສູນກາງທີ່ແຂວງພາກໃຕ້ ເປັນຈຸດເຊື່ອມຕໍ່ຂອງພູມິພາກ ເພື່ອຮອງຮັບການເປີດປະຊາຄົມເສດຖະກິດອາຊຽນ ຫຼື AEC ເພື່ອຕອບສະໜອງຄວາມຈະເລີນເຕີບໂຕ ແລະ ຂະຫຍາຍທາງດ້ານເສດຖະກິດຂອງປະເທດທີ່ກຳລັງພັດທະນາ. CSC Complex Center ຈຶ່ງເກີດຂຶ້ນ. CSC Complex Center ສູນລວມວັດສະດຸກໍ່ສ້າງຕົກແຕ່ງຄົບຄັນ ແລະ ທັນສະໄໝ ທີ່ໄດ້ຮ່ວມມືທາງການຄ້າກັບບໍລິສັດຊັ້ນນຳຂອງຕ່າງປະເທດຫຼາຍກວ່າ 250 ບໍລິສັດ, ມີສິນຄ້າຄຸນນະພາບໄດ້ມາດຕະຖານໃຫ້ເລືອກຫຼາຍກວ່າແສນລາຍການ ໃນພື້ນທີ່ຫຼາຍກວ່າ 11 ເຮັກຕາ, ມີແຫຼ່ງລວມສະຖາບັນການເງິນ, ມີທີ່ຈອດລົດກວ້າງຂວາງ ສະດວກສະ ນີ້ ບັນດາທ່ານແຂກທີ່ມີກຽດ ທ່ານຍິງ ແລະ ທ່ານຊາຍ, ນະໂອກາດນີ້ ຂ້າພະເຈົ້າຂໍນຳບັນດາທ່ານເຂົ້າສູ່ພິທີການຢ່າງເປັນທາງການໃນງານເປີດ Grand Opening CSC Complex Center ແລະ ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ຈັນຖະໜອມ ພົມມະນີ ປະທານບໍລິສັດ CSC Complex Center ຂຶ້ນກ່າວລາຍງານຕໍ່ປະທານພິທີ. ຂໍຮຽນເຊີນ. ທ່ານຊັບພລາຍເອີທີ່ນັບຖື, ທ່ານຕາງໜ້າຕົວແທນຈຳໜ່າຍໃນສີ່ແຂວງພາກໃຕ້ທີ່ນັບຖື, ບັນດາແຂກທີ່ມີກຽດ, ພໍ່ແມ່ພີ່ນ້ອງຊາວເມືອງປາກເຊທີ່ນັບຖື ແລະ ຮັກແພງທັງຫຼາຍ. ໃນທ່າມກາງທົ່ວພັກລັດປະຊາຊົນບັນດາເຜົ່າໃນທົ່ວປະເທດ, ພວມທັງພາກສ່ວນທຸລະກິດ ພວມກຳລັງສະແດງຄວາມດີໃຈ ແລະ ຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ໃນຜູ້ແທນທົ່ວປະເທດຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ. ກ່ອນກອງປະຊຸມໃຫຍ່ນີ້, ທຸກພາກສ່ວນທຸລະກິດ ແລະ ສັງຄົມໄດ້ສຸມໃສ່ສ້າງຂະບວນການ, ສ້າງຜົນງານເພື່ອກຳລັງຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກປະຊາຊົນປະຕິວັດລາວ, ຕ້ອນຮັບວັນສ້າງຕັ້ງຄົບຮອບ 40 ປີ ແລະ ເປັນວັນສຳຄັນຕ່າງໆຂອງຊາດ. ບໍລິສັດຈະເລີນເຊກອງກຣຸບ ຈຳກັດຜູ້ດຽວ ກໍແມ່ນໜຶ່ງໃນຫົວໜ່ວຍທຸລະກິດທີ່ໄດ້ຄົ້ນຄວ້ານຳເອົາທິດທາງໃນການປ່ຽນແປງໃໝ່ທາງດ້ານເສດຖະກິດ ແລະ ທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ 5 ປີຂອງຊາດ ກໍຄືຂອງແຂວງຈຳປາສັກ ມາເປັນໂຄງການທີ່ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ລົງທຶນສ້າງອານາຈັກວັດສະດຸກໍ່ສ້າງທີ່ທັນສະໄໝ ແລະ ເອີ້ນຊື່ວ່າ ບໍລິສັດ CSC Complex ໂດຍສະໂລແກນວ່າ ຮ່ວມຮັກ ຄົມຄັກ ຖືກດີ. ຂ້າພະເຈົ້າ ໃນນາມປະທານບໍລິສັດຈະເລີນເຊກອງກຣຸບ ຂໍຖືເປັນກຽດໃນໂອກາດນີ້ສະແດງຄວາມຂອບໃຈມາຍັງຜູ້ນຳພັກລັດຈາກສູນກາງ ແລະ ທ້ອງຖິ່ນ, ໂດຍສະເພາະແມ່ນຄະນະພັກ ອຳນາດການປົກຄອງຂອງແຂວງຈຳປາສັກ ທີ່ໄດ້ໃຫ້ການຊ່ວຍເຫຼືອເອື້ອເຟື້ອອຳນວຍຄວາມສະດວກ ແລະ ເປັນກຳລັງໃຈໃນການບຸກບືນຂອງບໍລິສັດຈະເລີນເຊກອງກຣຸບຂອງພວກຂ້າພະເຈົ້າມາໂດຍຕະຫຼອດ. ທ້າຍນີ້ ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງທ່ານເຈົ້າແຂວງສາມແຂວງ ແລະ ຫົວໜ້າຫ້ອງການພະແນກການຕ່າງໆ ແລະ ປະທານ, ຮອງປະທານ, ອຳນວຍການ, ບັນດາຊັບພລາຍເອີຈາກພາຍໃນ ແລະ ຕ່າງປະເທດ ແລະ ຜູ້ຕາງໜ້າຕົວແທນຈຳໜ່າຍໃນສີ່ແຂວງພາກໃຕ້, ບັນດາແຂກທີ່ມີກຽດ ທ່ານຍິງທ່ານຊາຍທີ່ເຂົ້າຮ່ວມໃນງານເປີດພິທີອານາຈັກວັດສະດຸ CSC Complex Center ນີ້ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມກ້າວໜ້າໃນໜ້າທີ່ການງານ ແລະ ວຽກງານ. ຫວັງວ່າຈະໄດ້ຮັບການຊ່ວຍເຫຼືອ ແລະ ສະໜັບສະໜູນຈາກທາງພາກສ່ວນຕ່າງໆ ທີ່ໄດ້ໃຫ້ທາງບໍລິສັດຈະເລີນໄດ້ເຕີບໃຫຍ່ຂະຫຍາຍໂຕ ແລະ ປະກອບສ່ວນຕັ້ງໜ້າປະຕິບັດໃນແຜນພັດທະນາເສດຖະກິດສັງຄົມຂອງປະເທດຊາດອີກດ້ວຍ. ຂໍຂອບໃຈ. ການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຈຳປາສັກ ພ້ອມດ້ວຍເນາະ ເພິ່ນເປັນປະທານພິທີໃນມື້ນີ້ ຂຶ້ນກ່າວເປີດງານຢ່າງເປັນທາງການ. ຂໍຮຽນເຊີນ. ສະບາຍດີບັນດາທ່ານ. ກ່ອນອື່ນຂໍຮຽນທ່ານ ດຣ. ນາມ ວິຍະເກດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງອັດຕະປືທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານພັນເອກ ຄຳເຜີຍ ພູດາວຽງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງເຊກອງທີ່ນັບຖື ແລະ ຮັກແພງ. ບັນດາທ່ານການນຳຂອງສີ່ແຂວງພາກໃຕ້, ບັນດາທ່ານອຳນວຍການພິເສດ, ຂໍສະແດງຄວາມນັບຖືຮັກແພງມາຍັງທ່ານ ບຸນຖະໜອມ ພົມມາລີ ຫົວໜ້າອຳນວຍການບໍລິສັດ ທີ່ຂຶ້ນມາກ່າວລາຍງານບາງຢ່າງ, ກໍຂໍສະແດງຄວາມນັບຖືຮັກແພງບັນດາທ່ານແຂກຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖືແລະຮັກແພງ. ມື້ນີ້ຖືວ່າເປັນມື້ສັນວັນດີ, ວັນດິຖີອະມຸດຕະໂຊກຂອງບໍລິສັດຈະເລີນເຊກອງກຣຸບຈຳກັດຜູ້ດຽວ ແລະ ເປັນຄວາມເອກອ້າງທະນົງໃຈຂອງບໍລິສັດ ແລະ ຄືຂອງອຳນາດການປົກຄອງ ແລະ ພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາພາຍໃນສີ່ແຂວງພາກໃຕ້ເວົ້າລວມ, ເວົ້າສະເພາະແມ່ນຊາວແຂວງຈຳປາສັກຂອງພວກເຮົາ ທີ່ໄດ້ມີອານາຈັກວັດສະດຸຄົບວົງຈອນທັນສະໄໝ ຫຼືວ່າບໍລິສັດ SSC Complex Center ອານາຈັກວັດສະດຸກໍ່ສ້າງຂອງຄົນລາວ ໂດຍພາຍໃຕ້ຄຳຂວັນທີ່ວ່າ ໂຮມຮັກ ຄຸກຄັກ ແລະ ຖືກດີ. ທຳອິດເປັນແຫ່ງໜຶ່ງແຫ່ງດຽວໃນພາກໃຕ້ ກໍຄືຢູ່ເມືອງປາກເຊ ແຂວງຈຳປາສັກຂອງພວກເຮົາ ໃນສະຖານທີ່ອັນສວຍງາມແຫ່ງນີ້. ໃນນາມຕາງໜ້າຄະນະພັກອຳນາດການປົກຄອງແຂວງ ແລະ ພໍ່ແມ່ປະຊາຊົນຊາວແຂວງຈຳປາສັກ ກໍຄືຄະນະພັກອຳນາດການປົກຄອງ ແລະ ພໍ່ແມ່ປະຊາຊົນສີ່ແຂວງພາກໃຕ້ ກໍຄືໃນນາມສ່ວນຕົວ ຂ້າພະເຈົ້າມີຄວາມດີໃຈທີ່ໄດ້ເຂົ້າຮ່ວມ ແລະ ມີຄຳເຫັນກ່າວເປີດອານາຈັກວັດສະດຸກໍ່ສ້າງຄົບວົງຈອນທັນສະໄໝ ຫຼືວ່າ ASC Complex Center ອານາຈັກວັດສະດຸກໍ່ສ້າງ ທີ່ໄດ້ຟັງການລາຍງານທີ່ພວກສະຫາຍ ທີ່ປະທານບໍລິສັດໄດ້ສະເໜີ ນະ ສະຖານທີ່ແຫ່ງນີ້. ບັນດາທ່ານແຂກຜູ້ມີກຽດທີ່ນັບຖື ແລະ ຮັກແພງ, ຄືດັ່ງພວກເຮົາໄດ້ຮັບຟັງການລາຍງານຄວາມເປັນມາຂອງອຳນວຍການບໍລິສັດ, ການເຕີບໃຫຍ່ຂະຫຍາຍຕົວຂອງບໍລິສັດໂດຍສັງເຂບ ໃຫ້ພວກເຮົາຮູ້ວ່າ ບໍລິສັດຈະເລີນເຊກອງກຣຸບ ຈຳກັດຜູ້ດຽວ ກໍເລີ່ມຕົ້ນຈາກບໍລິສັດນ້ອຍໆ ທີ່ສ້າງຕັ້ງຢູ່ແຂວງເຊກອງ ເພື່ອກໍ່ສ້າງ ແລະ ສ້ອມແປງເຄຫະສະຖານເທົ່ານັ້ນ. ຫຼັງຈາກນັ້ນຂະຫຍາຍເສັ້ນທາງທຸລະກິດອອກໄປສູ່ແຂວງສາລະວັນ, ອັດຕະປື, ແຂວງຈຳປາສັກ ແລະ ກະຫຼາຍໆແຂວງວ່າຊະ, ເຊິ່ງມີຫຼາຍໜ້າວຽກທີ່ຮັບຜິດຊອບ ເປັນຕົ້ນແມ່ນການສ້າງເຂື່ອນໄຟຟ້ານ້ຳຕົກ, ວຽກໂຮງແຮມ ແລະ ອະສັງຫາລິມະຊັບ, ຂາຍວັດສະດຸກໍ່ສ້າງ ຄືໃນສະຖານທີ່ແຫ່ງນີ້, ວຽກກໍ່ສ້າງຂົວທາງ, ເຄຫະສະຖານ ຈົນໄປຮອດການລ້ຽງສັດຕ່າງໆ ທີ່ພວກເຮົາໄດ້ເບິ່ງໃນໂອກາດທີ່ພວກເຮົາເປີດບໍລິສັດ CSC Complex Center ໃນຄັ້ງນີ້, ຂ້າພະເຈົ້າຂໍຖືໂອກາດອັນມີຄວາມໝາຍສຳຄັນນີ້ ສະແດງຄວາມດີໃຈ ແລະ ຂອບອົກຂອບໃຈເປັນຢ່າງຍິ່ງຫັ້ນແຫຼະ ທີ່ທາງອຳນວຍການບໍລິສັດ ພ້ອມຄະນະ ພ້ອມຂາຫຸ້ນທັງຫຼາຍ ທີ່ໄດ້ສຸມສະຕິປັນຍາທຶນຮອນ ແລະ ເລືອກເອົາເມືອງປາກເຊ ແຂວງຈຳປາສັກ ເປັນຈຸດທີ່ຕັ້ງຂອງອານາຈັກວັດສະດຸກໍ່ສ້າງຄົບວົງຈອນທີ່ທັນສະໄໝ ເຊິ່ງຖືວ່າເປັນໃບໜ້າໃບຕາພະເອກງານໃຫ້ແກ່ຊາວເມືອງປາກເຊ ແຂວງຈຳປາສັກ ກໍຄືບັນດາແຂວງພາກໃຕ້. ແລະ ຂໍຖືໂອກາດນີ້ສະແດງຄວາມຊົມເຊີຍຢ່າງຈິງອົກຈິງໃຈຕໍ່ການສ້າງຕັ້ງອານາຈັກວັດສະດຸກໍ່ສ້າງອັນຍິ່ງໃຫຍ່ ແລະ ທັນສະໄໝ ນະ ສະຖານທີ່ແຫ່ງນີ້ຢ່າງສຸດອົກສຸດໃຈ. ຂໍຊົມເຊີຍ. ແລະ ກະຖືໂອກາດອັນມີຄວາມໝາຍນີ້ ອວຍພອນໄຊປະເສີດແດ່ທ່ານການນຳຈາກບັນດາແຂວງ, ຈາກແຂວງອັດຕະປື, ເຊກອງ, ບັນດາທ່ານທີ່ມີໜ້າມາຮ່ວມ ຈາກນະຄອນຫຼວງວຽງຈັນ, ຈາກບັນດາພາກສ່ວນຕ່າງໆ ແລະ ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບພະລານາໄມສົມບູນ, ເຮັດຫາອັນໃດກໍປະສົບຜົນສຳເລັດ, ມີໂຊກໄຊ. ພິເສດແມ່ນຂໍອວຍໄຊໃຫ້ພອນບໍລິສັດ CSC ແລະ ກໍອານາຈັກວັດສະດຸກໍ່ສ້າງແຫ່ງນີ້ ຈົ່ງປະສົບຜົນສຳເລັດ, ຊື້ໄດ້ຂາຍໝານ, ໃຫ້ໂຊກໃຫ້ໄຊ, ມີກຳໄລ ທຶນບໍລິສັດ, ທຶນປະກອບສ່ວນໃຫ້ພາກລັດ ແລະ ສັງຄົມໃຫ້ຫຼາຍຂຶ້ນຕະຫຼອດໄປ. ຂໍຂອບໃຈ. ເຈົ້າ ແລະ ກໍຕ້ອງຂໍຂອບໃຈທ່ານເຈົ້າແຂວງແຂວງຈຳປາສັກ ແລະ ອີກເທື່ອໜຶ່ງເນາະ ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານເຈົ້າແຂວງເນາະ ຂຶ້ນເທິງເວທີຕໍ່ກັນເລີຍ ເພາະວ່າລຳດັບຕໍ່ໄປເນາະ ຈະເປັນພິທີການມອບຂອງທີ່ລະນຶກຈາກທາງ CSC Complex Center. ແລະ ອີກບໍ່ພໍເທົ່າໃດນາທີ ບັນດາທ່ານແຂກທີ່ມີກຽດຈະໄດ້ຮັບຊົມການສະແດງທີ່ຍິ່ງໃຫຍ່ເນາະ ແລະ ກໍພ້ອມກັບເຂົ້າຊົມເນາະ ອານາຈັກວັດສະດຸກໍ່ສ້າງວ່າມີຄວາມທັນສະໄໝ ແລະ ຍິ່ງໃຫຍ່ຄືແນວໃດຢູ່ທາງດ້ານໃນ. ດຽວທຸກໆທ່ານຈະໄດ້ເຂົ້າຢ້ຽມຊົມອີກບໍ່ພໍເທົ່າໃດນາທີ. ແລະ ໃນຕອນນີ້ຂໍສຽງຕົບມືຕ້ອນຮັບກັນກັບການສະແດງເຊີດສິງໂຕຂອງພວກເຮົາ.